ທ້າວພົງບໍ່? ແມ່ນ. ທ້າວພົງອາຍຸ 55. ວ້າວ ໄດ້ແລ້ວບັດນີ້. ຈ້ຳຕົວນີ້ບໍ່ແລ້ວບໍ່ໄດ້ເດ້ເຈົ້າ. ຈ້ຳດຽວບໍ່ໄດ້ເນາະ ຕ້ອງ ຫຍັບເຂົ້າໄປ. 10,000 ບາດເນາະ ສົມທົບກັນ. ສົມທົບກັນ ນຳຂ້ອຍນະ ກໍມີຢູ່ 40,000 ອັນນະ 4 ລ້ານ. ໂອ້ຍ ຕົກໃຈໝົດລະບໍ່ແສນນະ. ໂອ້ຍ ໄດ້ນຳ ຄ້ຳໜ້າຄູນຫຼັງເດີ. ກິນບໍ່ບົກຈົກບໍ່ລົງລະບັດນີ້ ຢູ່ດີມີແຮງ ຜູ້ຢູ່ກະໃຫ້ຢູ່ເຢັນເປັນສຸກ. ເອົາ ສາທຸ ສາທຸ. ຜູ້ທານໃຫ້ກໍຄືກັນເດີເນາະ. ໂດຍ ມີແຮງເນາະ. ຂອບຄຸນ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມ ມາຕໍ່ຄລິບທີ່ມາວັດມາແທກທີ່ດິນພີ່ນ້ອງເອີຍ ແທກສຳເລັດເສັດສິ້ນແລ້ວເນາະ ທັງບໍ່ແຊນພີ່ນ້ອງ ພາກັນໄປໃຫ້ທາງນາຍບ້ານເພິ່ນເຊັນເນາະ. ຕອນນີ້ທາງບໍ່ແຊນກໍມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຕອນນີ້ກໍຍັງເຫຼືອແຕ່ຕອນຈ່າຍເງິນເນາະ. ທາງສາວບຸນກໍຮັບເປັນສະພານບຸນໃຫ້ທັງແມ່ຮັກສາວບຸນ ແລ້ວກໍທັງອ້າຍເທ່ເພິ່ນເດີເນາະ. ຂອບບຸນຂອບຄຸນທັງແມ່ກັບທັງອ້າຍເພິ່ນຫຼາຍໆ ທີ່ວ່າໄວ້ວາງໃຈສາວບຸນໃຫ້ເປັນສະພານບຸນໃຫ້ໃນຄັ້ງນີ້ ສົມທົບຊື້ດິນທາງບໍ່ສິນພີ່ນ້ອງເອີຍ. ເພິ່ນມອບໝາຍໃຫ້ສາວບຸນ ຢາກໃຫ້ສາວບຸນມີວຽກມີງານທຳເນາະ. ຂອບບຸນຂອບຄຸນຫຼາຍໆເດີແມ່ເດີ. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ແລ້ວກໍຂອບບຸນຂອບຄຸນທັງອ້າຍແຮງ ໂອ້ ທີ່ວ່າໄວ້ວາງໃຈສາວບຸນເນາະ. ຕອນນີ້ກໍມາແລ້ວພີ່ນ້ອງເອີຍ ຕອນນີ້ກໍໄດ້ ມາຍັງນະບາດນີ້. ມາຕໍ່ກັນອີກຄືເກົ່າຄືເດີມພີ່ນ້ອງເອີຍ. ຊິເອົາຜ້າຕັດເອົາໂປ້ເຈົ້າໄປນຳ. ມັນບໍ່ມີນີ້. ໂອ້ ໂອ້ ລືມ ບໍ່ໄດ້ຕັດເອົາແຕ່ໂປ້ລາວ ແລ້ວມາແລ້ວກໍມາຈອດ ເນາະ. ໂອ້ ໂດຍ ເພິ່ນຕ້ອງໃຫ້ອັນ ລືມເນາະ. ແມ່ນ ຊື້ດິນໃຫ້ເນາະ. ໂດຍ ເອົານີ້ມາພີ້ເດີ. ໂອ້ ຢືມກັບເພິ່ນມາອີກ. ໂດຍ ຍັງບໍ່ແສນໄດ້ຍັງຫັ້ນນະ. ໂອ້ຍ ຫຼາຍຢ່າງຫຼາຍແນວຢູ່ນີ້. ສົມລາວໂທມາຖາມຢູ່ໄດ໋ພີ່ນ້ອງເອີຍ. ວ່າຊິຢອກເຈົ້າຢູ່ກິນ ໂອ້ຍ ຂ້ອຍລືມຊື້ເຂົ້າມາວ່າ. ບໍ່ ເຂົ້າບໍ່ຊິນະ ວ່າຊິນັ້ນຢູ່. ຕອນນີ້ກໍມາຮອດແລ້ວພີ່ນ້ອງເອີຍ ທາງບໍ່ແສນກໍໄດ້. ເຮົາກໍຊິຈ່າຍເງິນຈ່າຍຄຳລະ ບໍ່ແລ້ວໄດ້ເນາະ. ແນວມັນແຫຼະເນາະ. ຖືວ່າໄດ້ມາຮຽບຮ້ອຍແລ້ວເນາະ. ໃບຫຍັງ ໃບຊື້ຂາຍ. ໂອ້ ຕົວນີ້ ມັນບໍ່ແມ່ນ ຕົວນີ້ບໍ່ແມ່ນ ຕົວນີ້ບໍ່ແມ່ນ. ໃບຫຼັງ ໃບທີ່ວ່າບໍ່ໃຊ່ເອົາມາຫັ້ນ ຕົວນີ້ ນຳເພິ່ນກໍມີໃບນີ້ນະ. ເຮົາຕຽມມາໄວ້ ເຮົາຕຽມໄວ້ຢ້ານວ່າ ບ້ານໃດລະເຂົາເອົາຂອງບ້ານນັ້ນ. ໂອ້ ໄອ້ບໍ່ສະດີຮະ. ໂດຍ ໂອ້ ເນາະ. ຖືວ່າສຳເລັດແລ້ວ. ໄດ້ມາປີ້ນຄືນ ມັນໄປບໍ່ຢູ່ໜ້າດຽວເດ້ນີ້ ບໍ່ແຊນ. ເຮົາປີ້ນເບິ່ງເທື່ອລະໃບກໍໄດ້ ປີ້ນເທື່ອລະໃບກໍໄດ້. ອ່ານເບິ່ງດູ. ໃຜອ່ານນະ? ເອົ້າ ບໍ່ແລ້ວກໍເພິ່ນນັ້ນແຫຼະຈັບມັນ. ບໍ່ອ່ານບໍ່? ບໍ່ອ່ານໃຫ້ຟັງບໍ່? ອ່ານກັນ ປິດໜ້າຂຶ້ນມານະ. ຈະຄາຢູ່ເດີຂ້ອຍ ອ່ານ ໄດ້ກໍໄດ້ມາ. ເອີ ບໍ່ຈິດອ່ານກໍໄດ້ ລອງໃຫ້ບໍ່ຈິດອ່ານເບິ່ງດູ. ແຕ່ວ່າທາງບໍ່ແຊນ ໄດ້ບ້ານເພິ່ນອ່ານສູ່ຟັງເດີ. ໂອ້ ມັນມີອີກນີ້ ເພາະວ່າມີສອງໃບເດີ. ເອົາ ສາຍເບິ່ງ ເອົາ ເອົາ ບໍ່ຈິດອ່ານ ອ່ານ. ຂ້ອຍອ່ານໜັງສືບໍ່ຢາກຄ່ອງປານໃດນະ ຂ້ອຍຊິວ່າ. ເຈົ້າກໍໄປອະໄລເນາະ ສະອາ ເຊດໂຕໂກກາ ສະອາ ໂກກາ ນີ້ອ່ານຕົວນີ້ບໍ່ຈິດ. ອັນໜ້າແລກກ່ອນກໍໄດ້. ອ່ານໜ້າແລກ ອ່ານໜ້າແລກ. ເຂົາຊິອ່ານໄດ້ເລີຍນະ. ເອີເນາະ ມາເດີ ມາເດີແມ່ ພໍ່ທີ່ເຈົ້າຂອງທີ່ດິນກໍໄດ້ ມາຢູ່ໃກ້ໆກັນພີ້. ດຽວພາກ່ອນເດີ ຖອດໄມ້ຂ້ອຍກ່ອນ ໄມ້ຂ້ອຍເບັດເບິດເລີຍ. ໂອ້ຍ ໄມ້ເບິດ. ໂອ້ ຢຽບຜ້າໄດ້ ຜ້າອອກໄດ້ເນາະ. ເອີ ໃສ່ນະ. ຢາກໃຫ້ເພິ່ນອ່ານໃຫ້ຟັງນຳຫັ້ນນະ. ໄປ ບໍ່ບັງເພິ່ນ ເອີ ຢ່າມັນກີດເພິ່ນເດີ. ແລ້ວກໍຂໍອະນຸຍາດຕິດໃສ່ນຳແດ່ເນາະ ໃສ່ບໍ່ສິງພີ້ດອກ ພໍໄດ້ຍິນເດ້. ໄດ້ບໍ່ ໄດ້ແລ້ວເນາະ ໄດ້ແລ້ວເລີຍ. ຂໍອະນຸຍາດເດີພີ່ນ້ອງເດີເນາະ. ຜິດອັນຖືກກໍຢ່າວ່າກັນເດີຕິ. ແມ່ນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ ແຂວງສະຫວັນນະເຂດ ເມືອງໄຊບູລີ ບ້ານໜອງສະພັງເນາະ. ໃບຢັ້ງຢືນການຊື້ຂາຍດິນ ບ້ານຫຍັງກ່ອນນີ້ ເພິ່ນບໍ່ໄດ້ໃສ່ບ້ານບໍ່? ເອີ ບ້ານດົງສະພັງເນາະ. ໂອ້ຍ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ບັດນີ້ນະ ແລະ ຕໍ່ຢູ່ຕໍ່ໜ້າດ້ວຍ ພະຍານສາມຄົນບໍ ມີລາຍລະອຽດດັ່ງລຸ່ມນີ້ເນາະ ແລະ ຢູ່ໜ້າພະຍານສາມຄົນ ມີລາຍລະອຽດດັ່ງລຸ່ມນີ້ ໂດຍ ມາບໍ່ທັນ ຄືນາງສິມບໍ? ບໍ່ຈິດ ໂອ້ ອີພີໃໝ່ບໍ່ໄດ້ບໍ່? ເຂົາມາບໍ່ທັນເລີຍ. ໂອ້ຍເນາະ ເອົາສ່ຳທັນບໍ່? ສ່ຳທັນເນາະ. ນາງສິມ ນາງສິມນີ້ແມ່ນໃຜກໍ? ໃຜນາງສິມ? ນາງສິມນະບັດນີ້ ນາງເສີມເນາະ ນາງເສີມ ນາງເສີມ ນາງເສີມອາຍຸ 53 ປີ ໂດຍ ບ້ານໜອງສະພັງ ເມືອງໄຊບູລີ ແຂວງສະຫວັນນະເຂດ. ພະຍານຄົນທີສອງ ທ້າວພົງບໍ? ແມ່ນ. ທ້າວພົງອາຍຸ 55 ບ້ານໜອງສະພັງ ເມືອງໄຊບູລີ ແຂວງສະຫວັນນະເຂດ. ພະຍານສາມຄົນເນາະນີ້ເນາະ. ແມ່ນ. ທ້າວສາລີ ອາຍຸ 26 ປີ ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ. ຂ້າພະເຈົ້າ ຄືທາງເຈົ້າເອງບໍ? ທ້າວພູວຽງ ເຈົ້າຂອງທີ່ ລັດຫຍັງເກາະ? ລັດຕະນະວົງ. ອໍ ລັດຕະນະວົງ ອາຍຸ 55 ສັນຊາດລາວເນາະ. ໜ່ວຍ 6 ບ້ານໜອງສະພັງ ເມືອງໄຊບູລີ ແຂວງສະຫວັນນະເຂດ. ບັດນີ້ນະ ຄືຊິໄດ້ອ່ານຄວາມກວ້າງຄວາມຍາວຂອງດິນເນາະ. ໂດຍ. ທິດເໜືອຕິດກັບທ້າວພູວຽງເນາະ ແມ່ນລະວ່າຍາວ 20 ທິດໃຕ້ຕິດກັບທ້າວພູວຽງ ຍາວ 20 ບັດນີ້ທິດຕາເວັນອອກຕິດກັບ ທາງຫ້ອມ ຫຍັງເກາະ? ທາງຫ້ອມ. ທາງຫ້ອມ ໂອ້ ທາງຫ້ອມ ທາງຫ້ອມ 15 ເນາະ ຍາວ 15 ເນາະ. ທິດຕາເວັນຕົກຕິດກັບທ້າວພູວຽງ ຍາວ 15 ເນາະ. ອອກຊື່ທ້າວພູວຽງ ລັດຕະນະວົງ ຂາຍໃຫ້ແກ່ທ້າວສິງເນາະ ບວກທ້າວຄຳແສນ. ມີທ້າວຄຳແສນນຳບໍ່ນີ້? ເປັນພະຍານ. ອໍ ຄຳແສນ ທ້າວຄຳແສນເນາະ. ແມ່ນ ຕ້ອງມີຊື່ວ່າແສນຢູ່ແລ້ວ. ໄຂທອງຄູນເນາະ ອາຍຸ 57 ປີ ບໍ່ແມ່ນເນາະ ອາຍຸ 27 ປີ ສັນຊາດລາວ ອາຊີບນີ້ຊາວນາເຮົານີ້ແຫຼະເນາະ. ບ້ານຢູ່ປັດຈຸບັນເນາະ. ບວກກັນເດ້ ບວກບ່າວແສນ ເພາະວ່າບ່າວແສນເປັນຕົວແທນຜູ້ໃຫຍ່ເນາະ. ເມືອງໄຊບູລີ ແຂວງສະຫວັນນະເຂດ. ກໍຕ້ອງມີຊື່ບ່າວແສນ. ໂດຍ. ກໍຄືຊິປະມານນີ້ແຫຼະເນາະ. ແມ່ນ. ໂດຍ. ຊື່ໃນບ້ານຟັງດູນະ ຊື່ໃນບ້ານເນາະ ໂຕນີ້ແຫຼະເນາະ ແມ່ນບໍ່? ແມ່ນແຫຼະ ໃບປະການ ຊື່ໃນບ້ານເນາະ ທ່ານຄຳຂົງເນາະ ລັດຕະນະວົງສາເນາະ. ພີ່ນ້ອງດຽວກັນບໍ່ ຄືນາມສະກຸນ? ໂອ້ ໂອ້ ພີ່ນ້ອງເພິ່ນເອງ ສະເພາະຈັ່ງເວົ້າງ່າຍເນາະ. ບ້ານໜອງສະພັງ ສະເພາະຢືມກັບແດງມາກໍໄດ້ ປົກກະຕິເພິ່ນບໍ່ຄ່ອຍໃຫ້ຢືມໄດ໋. ເຮົາບໍ່ມີເຮັດໄດ້. ໂດຍ. ຖ້າແມ່ນ ກໍຄື ໂອ້ ນີ້ເດ້ ເສຍນະເປັນໂທດເດ້ເນາະ. ແມ່ນ. ເອົ້າ ໃຫ້ບ່າວສິງຈ້ຳຕາມືລາວດູບາດນີ້ ອ່ານຈົບລະ. ໄດ້ມາຈ້ຳຢູ່ທີ່ໃດ ເນາະ. ໃຫ້ບ່າວສິງລາວຈ້ຳກ່ອນ. ອະນາຄົດນາຍບ້ານກໍເວົ້າຊິກຶກໆກະໆເນາະ. ຂຽນບໍ່ນາຍບ້ານ? ແມ່ນ. ແລ້ວຈ້ຳຢູ່ໝ່ອງພຽງພີ້ກໍໄດ້. ໂດຍ. ໄດ້ວາງເນາະ. ບໍ່ຕິດຈ້ຳ ໝ່ອງນີ້ກໍໄດ້. ຈ້ຳແຈ່ວບໍ່ ຫຼືຈ້ຳຕົວນີ້? ຈ້ຳໂປ້ມື. ໄປ ນັ່ງລົງບ່າວສິງ. ຢູ່ຕົວນີ້ເນາະ. ໃສ່ຈ້ຳໃສ່ຊື່ລາວຫັ້ນລະ. ບໍ່ເລະ ຂຽນຊື່ລາວ ລາວຄືຊິຂຽນບໍ່ເປັນດອກ. ຈ້ຳໂປ້. ເອົາ ຂຽນຊື່ເພິ່ນໃຫ້ນະ ເພິ່ນຈ້ຳໂປ້ ບໍ່ແລ້ວພີ່ນ້ອງເນາະ. ເພາະວ່າລາວບໍ່ເປັນໜັງສືເນາະ. ແມ່ນ. ຕ້ອງຈ້ຳໂປ້. ທ້າວສິງ ເປັນໜັງສືນີ້ແຫຼະ ຈ້ຳໂປ້ເອົາ. ຕ້ອງຈ້ຳໂປ້. ມັນຢູ່ເບື້ອງນີ້ຕິ ລາວຈັ່ງໄດ້ເນາະພີ່ນ້ອງ. ເຮົາຂຽນໜັງສືໃຫ້ແລ້ວກໍເອົາ ເອົາໂປ້ລາວ. ໂດຍ. ຈ້ຳໄດ້. ແມ່ນແຫຼະ ຕົວນີ້ ເນາະ ມາລັກກໍຕັດໂປ້ເບີອີກ ຕົວນີ້ ເສຍຫາຍຕັດໂປ້ເບີອີກເນາະ. ຕົວນີ້. ຕົວນີ້ລາຍເຊັນ ອໍ ຕົວນີ້ພະຍານ ວ່າເຮົາຕໍ່ກັນເດ້ເນາະ. ອັນນີ້ຄືເປັນໃບຊື້ຂາຍເນາະ. ຕົວນີ້ມັນເປັນຜູ້ຮັບ ມັນຖືວ່າສິ່ງຕ້ອງໄດ້ຈ້ຳ. ຈ້ຳຕົວນີ້ ໂດຍ ຈ້ຳໂປ້ເພິ່ນບັດນີ້. ຂອງເຈົ້າໂປ້ຫຍັງອັນຕອນຈ້ຳ? ໂປ້ຊ້າຍ. ໂປ້ຊ້າຍ ເອົາຊ້າຍເຈົ້າມາ. ຄືກັນເນາະ. ເອົາຊ້າຍຄືກັນບໍ່? ເອີ ເພາະວ່າໃຜຮັບເດ້. ເບິ່ງເອົາໂປ້ສີງາມໆ ໃຜຮັບໄດ້ຊ້າຍ. ໂປ້ສີງາມໆ. ເບິ່ງຂວາ ເອີ ຮຶບ ເອີ ເອົາລົງ ວ້າວ ໄດ້ແລ້ວບັດນີ້. ຈ້ຳຕົວນີ້ບໍ່ແລ້ວບໍ່ໄດ້ເດ້ເຈົ້າ. ຈ້ຳດຽວບໍ່ໄດ້ເນາະ ຕ້ອງສອງໂປ້. ຕົວນີ້ບໍ່? ຢ່າເກັງ ຢ່າເກັງ. ຢ່າເກັງ ມືໄຫຼ. ຈ້ຳແລ້ວແຫຼະ ເພິ່ນບໍ່ໃຫ້ມີອີກໄດ້ປົວມືບາດນີ້. ຈ້ຳແລ້ວເຂົາຕັດເມ້ນບໍ່? ເອົາໄວ້ເປັນເລີຍ ໃຫ້ເປັນຫຼັກຖານເດ້. ແຕ່ຈ່າຍເງິນໃຫ້ທາງສະພໍ່ບາດນີ້. ໂດຍ. ແຕ່ວ່າສອງໃບນີ້ອັນດຽວກັນເລີຍແມ່ນບໍ່? ກໍບໍ່ໄດ້ອັນດຽວ ແຕ່ວ່າຫົວຂໍ້ມັນກໍຢາກສະໄໝກັນ ແຕ່ວ່າຫົວຂໍ້ມັນຄົນລະຢ່າງ. ນີ້ໃບມອບກຳມະສິດເນາະ ໂຕນີ້ເນາະ. ໂດຍ ໂຕນີ້ໃບຢັ້ງຢືນ ການຊື້ຂາຍ ຊື້ຂາຍດິນ. ໂຕນີ້ໃບມອບກຳມະສິດ ມັນມີໃບມອບ ສອງໃບເນາະ ໃບຊື້ຂາຍແມ່ນ ໃບນີ້ກໍແບບດຽວກັບເຈົ້າຊື້ມາແຫຼະ. ອັນນີ້ນະ ແຕ່ພໍ່ເພິ່ນມອບກຳມະສິດໃຫ້. ໂຕນີ້ເອົາຈິດຍັງບໍ່ທັນອ່ານຮອດບໍ່ກີ້ນີ້ ໂຕອັນລາຄາດິນນີ້ ລາຄາເງິນ. ໂອ້ ລາຄາເງິນເຮັດເນາະ. ເຈົ້າຕໍ່ເລີຍວ່າແສນ ເຈົ້າອ່ານຕໍ່ເລີຍ. ລາຄາເງິນນະຄືເພິ່ນບໍ່ໄດ້ໃຫ້ໃສ່ເງິນບາດ ເພາະວ່າຊື້ໃນລາວແລ້ວເພິ່ນໃຫ້ຄູນຕາມເຣດຂອງພື້ນຖານບ້ານນັ້ນ. ໂອ້ ລາຄາເງິນນະເປັນ ຖ້າເປັນເງິນບາດນະ ແຕ່ເຮົາອ່ານເປັນເງິນບາດເຮົາກໍໄດ້ 30,000. ອັນນີ້ໂຕນີ້ນະ 34 ລ້ານ ເປັນເງິນກີບເນາະ 450,000. ໂອ້ ຕີເປັນເງິນກີບ 34 ລ້ານ 5 ແສນ. ໂດຍ. ຄູນນະ 650 ເຣດໃນບ້ານນີ້ວ່າຊັ້ນຊະ. ໂອ້ ເທົ່າໃດກໍທີ່ດິນເປັນເງິນບາດ? 53,000. 53,000. ຊັ້ນບັດນີ້ ເຮົາທາງເຮົາກໍຊິໄດ້ມອບເງິນເນາະ. ໂດຍ ເອົາ ບໍ່ສິງ ບໍ່ສິງ ເອົາເງິນມາບາດນີ້. ຕົກມາ ຕົກມາ ບໍ່ສິງ ເງິນນະ ໄດ້ເງິນ ໄວ້ບໍ່ໃຊ້ລະບາດນີ້ ເຊັນກໍເຊັນແລ້ວລະ ຈົບ ເງິນຈ່າຍເງິນບໍ່ໄດ້ບາດນີ້. ໂອ້ຍ ແລ້ວລະວ່າສິງ ຂ້ອຍກໍບໍ່ມີເງິນແລ້ວລະວ່າເນາະ. ໂອ້ຍ ແລ້ວວ່າ ໄດ້ເອົາເງິນມາບໍ່ສິງ ຈ່າຍເງິນໃຫ້ທະພໍ່ແລ້ວນີ້. ນີ້ນະ ໂອ້ຍ ນີ້ນະ 53,000 ບໍ່ມີ. ໂອ້ຍ ເບິ່ງ ເອົາໝາກມ່ວງຖອກໂຮມ ບໍ່ໄດ້ບ່ອນແປະ ກໍມັນຄືຊິບໍ່ມີບ່ອນແປະແນວ. ເອົາເຊັດ ບໍ່ເປັນຫຍັງລະວ່າມື້ນີ້ ບໍ່ເຊັດ ເຊັດ ຢ້ານວ່າຕອນຫົນທາງຍັງວ່າມີຜູ້ມາເອົາອີກແລ້ວ. ເພິ່ນກຳລັງຈ່າຍເງິນ ເສື້ອມ່ານໄດ້ນີ້ ເສື້ອມ່ານໄດ້ນີ້. ເອົາຊ່ຳນີ້ ຢູ່ນຳບໍ່ແສນນີ້ແມ່ນ ໂອ້ 39,000 ແມ່ນເນາະ 39,000. ໂດຍ ນັບໃຊ້ແໜບໃສ່ກັນໄດ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ອ່ະ ຫຍັບເຂົ້າໄປ 10,000 ບາດເນາະ ສົມທົບກັນ ສົມທົບກັນ ນຳຂ້ອຍນະ ກໍມີຢູ່ 40,000 ອັນນະ 4 ລ້ານ. ໂອ້ຍ ຕົກໃຈໝົດລະບໍ່ແສນນະ. ໂອ້ຍ ໄດ້ນັບຄືນອີກແລ້ວ ວ່າຊິຖອດ ຖອດຄືນອີກແລ້ວນີ້ ນຳຂ້ອຍເນາະ. ເອົາ ບໍ່ແສນ ຂ້ອຍໃຫ້ເຈົ້າລວມຊິກັນ. ໂດຍ ຂອບໃຈຫຼາຍໆເນາະ. ເອົາ ບໍ່ສິງຮັບຕໍ່ເຈົ້າ. ມອບໃຫ້ທາງບໍ່ແສນ ມອບໃຫ້ທາງບໍ່ແສນເດີ. ໂດຍ ໂດຍ ແຕ່ບໍ່ແສນກໍມອບໃຫ້ທາງພໍ່ລາວແລ້ວບາດນີ້. ເປັນຂັ້ນຕອນ ຖືວ່າສົມທົບກັນພີ່ນ້ອງເອີຍເນາະ. ລວມທັງເບິດເປັນ 53,000 ບໍ່ແສນ. 53,000 ກ່ອນເດີບໍ່ແສນເດີ. ນັບເບິ່ງອີກດູ ຈະຮັບຜິດຊອບແລ້ວບາດນີ້ ຖືກມືເຈົ້າໄດ໋. ຂອງຂ້ອຍບໍ່ ເບິ່ງກ່ອນເດີ. ເອົ້າ ບາດນີ້ ຫວັງທົງເຈົ້ານີ້ຄືຊິແມ່ນເນາະ. ແປັບໜຶ່ງເດີ. ເອົາ ປິດສຽງໄວ້ກ່ອນ. ແປັບໜຶ່ງ. ເບິ່ງໃຫ້ເດີວ່າ ສອງ ຕົວນີ້ຈະນັບເຈົ້າກໍແລກແຖວນັ້ນເລີຍ ເພາະວ່າເຈົ້າຊິໄດ້ຖ່າຍ ເກົ້າ 10 ເນາະ. 10 ລະຄັດ ເພາະວ່າເງິນມັນໄດ້ສົມທົບແລ້ວເນາະ. ໂດຍ ຄືຝັ່ງລາວເຮົານັບເງິນແລ້ວຈະຄັດເນາະພີ່ນ້ອງ. ຄັດຫົວໄວ້ ມັນຈັ່ງໄດ້ຮູ້ວ່າຫົວໜ່ວຍ. ໂດຍ ໜ່ວຍເປັນໜ່ວຍໄປເລີຍເນາະ. ເຫັນວ່າທາງໄທເຂົາເບິ່ງວ່າ ຄັນໃຜຄັດຫົວແລ້ວເຂົາວ່າຄົນລາວໂລດ. ແມ່ນ ເອກະລັກຂອງລາວ ແນວມັນເນາະ. ຈະໄດ້ວ່າເປັນຫຍັງຄົນລາວນັບເງິນຄັດຫົວໄວ້. ມັນນັບ ເຈ້ຍຊິເນາະ ເຈ້ຍໝານມາເນາະ. ເຈ້ຍໝານນະ. ເອົາມາໃຫ້ແມ່ແອນຖືເດ້ ເຈ້ຍໝານນະ. ພໍໄດ້ໝານນຳໝູ່ບໍ່? ພໍໄດ້ໝານນຳໝູ່. ຊິເຄິ່ງມາປັນຂ້ອຍເດີ ເຈ້ຍໝານ. ດຽວນັບເງິນກ່ອນ ຕົວນີ້ 9,000 ຕົວນີ້ເນາະ. ດຽວເຈົ້າກໍໃສ່ຕົວນີ້ ເອົາຕົວນີ້ມາໃສ່ເນາະ. 10,000 ບາດ. ມັນກໍຕິວ ທີ່ໄດ້ລວມກັນເພື່ອຊິຮອດເນາະ ຊິໄດ້ຊື້ດິນກໍໄດ້. ແລ້ວໃຫ້ທາງພໍ່ເພິ່ນເຊັກຄືນເບິ່ງອີກເນາະ. ໂດຍ ໂດຍ. ເຂົານັບວ່າຄູ່ແລ້ວຕິ. ແມ່ນ. ທາງອັນນ່າພໍ່ລາວນັບໃໝ່ບັດ. ເບິ່ງແລ້ວບໍ່ແສນເດີ ນຳຂ້ອຍກໍ 40,000 ຂ້ອຍເວົ້າຄືນີ້ຢ້ານມັນເຫຼືອ. ມືສັ່ນຄືກັນເດີຂ້ອຍກໍເນາະ. ບໍ່ ຈັບມືຫຼາຍ ມືຊີ້ສັ່ນໜ້ອຍໜຶ່ງນະ. ໜຶ່ງ ສອງ ສາມ ສີ່ ຫ້າ ນີ້ 3,000 ເນາະ. ໂດຍ. 53,000 53,000 ພີ່ນ້ອງເອີຍເນາະ. ເວົ້າຖືກຂໍ້ລາວຈະວ່າ 50,000 ຝົນຈະວ່າໂອເຄຢູ່ຈັກເນາະ. ອັນນີ້ກໍຍັງຈະໄປໃຫ້ນາຍບ້ານນີ້ໄດ້ນີ້ ຂັດຄໍກັນຢູ່ນີ້. ເອົາ ໄປເອົາລາຍເຊັນມາກ່ອນເດີ ເອົາໄວ້ກ່ອນເດີວ່າຊັ້ນ. ເອົາໄວ້ກ່ອນ ເອົາໄວ້ກ່ອນ. ໂດຍ. ຕິດໄວ້ກ່ອນ. ເຊັນຮອດພໍ່ບ້ານ ພໍ່ຂ້ອຍ ບໍ່ແມ່ນພໍ່ບ້ານເຊັນເດ້ ຂ້ອຍເຊັນພໍ່ບ້ານ. ເອົາ ບັດນີ້ເຊັກ ທັງໝົດທັງມວນກໍຖືວ່າຄົບຕາມຈຳນວນເນາະ. ແມ່ນ. ໂດຍ ໃຫ້ທາງພໍ່ເພິ່ນມອບໃຫ້ທາງພໍ່ແລ້ວກໍ ເພິ່ນຊິໃສ່ຂັນແລ້ວບັດນີ້ ເນາະ. ແມ່ນ. ຂັນນັບ. ອ່ະ ຮັບເງິນຮັບຄຳເພິ່ນຕ້ອງມີຂັນ. ຈັບ ຈັບ ບໍ່ສິງ? ເອົາ ຈັບ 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 ຈັບ. ເອົາ ຄ້ຳໜ້າຄູນຫຼັງເດີ ກິນບໍ່ບົກຈົກບໍ່ລົງລະບາດນີ້ ຢູ່ດີມີແຮງ ຜູ້ຢູ່ກະໃຫ້ຢູ່ເຢັນເປັນສຸກ ເອົາ ສາທຸ ສາທຸ ຜູ້ທານໃຫ້ກໍຄືກັນເດີເນາະ. ໂດຍ ມີແຮງເນາະ. ຄ້ຳຄູນ ຄູນຫຼັງ ໂດຍ ຄູນສອງຝັ່ງ. ມາບາດນີ້ນັບເບິ່ງບາດ ເນາະ ບໍ່ໄດ້ນັບກ່ອນເນາະ. ມີແຕ່ວ່າຄູນເນາະ. ບວກຈັກຕິ. ໂອ້ ຈະວ່າໄດ້ບວກເຮັດຕິ. ລົບ ລົບໄດ້ລົບອອກຈ້ະ. ເຫຼືອໄປຈັກເນາະ. ອ້າວ ເຫຼືອຊິສົ່ງ. ຄັນມັນບໍ່ພໍລະເພີ່ມຕິ. ຄັນບໍ່ພໍລະມິດໄວ້ເດີພໍ່ເດີ. ມືສັ່ນແທ້ເນາະ. ຢອກພີ່ນ້ອງເນາະ. ໂອ້ຍ ຊ່ຳນີ້ບໍ່ພໍສັ່ນ. ຫຼາຍກວ່ານີ້ ນັບຫຼາຍກວ່ານີ້ກໍມີ. ເພິ່ນນັບຫຼາຍເດ້ນີ້ນະ. ຫຼາຍຕອນນັ້ນແຫຼະຂາຍເນາະ. ຕົວລະ 200,000 ນັບເງິນຈົນແບບນັ້ນເລີຍນະ ລາວວ່າ. ໂດຍ ນັບເງິນຂາຍອ້ອຍແຮງຫຼາຍເນາະ. ອັນນີ້ມັນລູກ ອັນນີ້ມັນນ້ຳຈິ້ມເດ້ນີ້ ລາວວ່າ. ລູກຊີ້ນມັນກວ່ານີ້. ຜູ້ໃສ່ຢາແຮງຕຽມໃສ່. ຕົວນີ້ມີໃບ 20 ປະສົມປະສານກັນໄດ້ຕົວນີ້. ແບບຊິ ສົມມາສົມທົບໄປນີ້ເນາະ. ໃຫ້ນັບທີຍາກແດ່ຈັກໜ້ອຍຫັ້ນນະ. ໂດຍ ອັນນີ້ ກໍນຳ ນັ້ນເດ້ ຊິຍາກແດ່ໜ້ອຍເດ້. ເອົາ ກໍນັບເບິ່ງມັນຄັກແລ້ວ ຈົນມັນເຫຼືອ ຂ້ອຍກໍຊິໄດ້ສົ່ງ. ໃບ 100 ນີ້ສີ່ໃບ. ແລ້ວກໍຕົວນີ້ໃບ 20 ບາດ ເອີຍ 20 ບາດນີ້ 100 100 ເປັນ 500 ແລ້ວກໍມາໃສ່ກັບຕົວນີ້ເປັນ 1,000. ຄົບ. ເອົາ ຄັນນັບເປັນໃບນີ້ເຫຼືອເດ້ນີ້ ເຫຼືອເດ້ ຄັນນັບເປັນໃບນີ້. ນັບເບິ່ງດູບໍ່ສິງນະ. ມີໃບຂຽວນຳເນາະ. ນັບເບິ່ງດູ ຖ່າຍຮູບໃຫ້ນີ້. ສອງ ໂອ້ ລາວຈະ ລາວຍິ້ມປາກແວບໆໆໆຢູ່ເດ້. ບໍ່ສິງນະຈັບໃບ. ຖ້າພໍ່ຈັບເງິນ. ຖ້າພໍ່ຈັບເງິນ. ໂອເຄ. ບໍ່ສິງນະ ເນາະ ໃຫ້ເພິ່ນຖ່າຍຮູບ. ຈັບໃບເດີ. ຈັບໃບເດີ. ແນມໜ້າມາພີ້. ທາງນັ້ນຖ້າພໍ່ກໍໃຫ້ເຫັນເງິນແດ່ນະ. ໂອເຄ. ໜຶ່ງ ສອງ ສາມ. ເທື່ອກ້ອງບໍ່? ເທື່ອລະກ້ອງກໍໄດ້. ກ້ອງ ໜຶ່ງ ສອງ ສາມ ໂອເຄ. ທາງນີ້ບັດນີ້ ຄ່ອຍຖ່າຍຊື່ຍາກ. ທາງນີ້ແຄບເອົາກໍໄດ້ເນາະ ທາງນີ້ແຄບເອົາກໍໄດ້. ເອົາມາພີ້. ແນມກ້ອງເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄເນາະ. ໂອເຄ. ບາດນີ້ ພິທີພີ່ນ້ອງ ບາດນີ້ແດງຈຶ່ງຄຶ່ງເນາະ. ຈົບ. ຍັງບໍ່ເສັດໃດ. ບໍ່ໄດ້. ບໍ່ທັນໄດ້ກິນເຂົ້າ. ບໍ່ ຂ້ອຍຢາກໃຫ້ທາງບໍ່ສິງນີ້ຂອບຄຸນທາງຜູ້ໃຫຍ່ເພິ່ນນຳ. ໂດຍ ເພາະວ່າຜູ້ໃຫຍ່ເພິ່ນໄດ້ຊື້ດິນດອນຕອນຫຍ້າໃຫ້. ຜູ້ເຈົ້າດຽວເນາະ. ໂດຍ. ເປັນເຈົ້າ ເປັນເຈົ້າໄປ. ແມ່ນ ແມ່ນ. ມາທາງໃດກໍ ເດີບໍ່ສິງເດີ ທາງສະບຸນນີ້ມີຢູ່ 10,000 ບາດ ສົມທົບຊື້ທີ່ໃຫ້ເຈົ້າ ເປັນເງິນຂອງທາງເອື້ອຍຈູດີ້ເນາະ ຢູ່ທາງຕ່າງປະເທດ. ໂດຍ ມີແຕ່ຢາກໃຫ້ເຈົ້ານັ້ນນົບມືຂໍຂອບບຸນຂອບຄຸນທາງເອື້ອຍຈູດີ້ແດ່ ຫຼືວ່າຂອບມຸກຂອບໃຈກໍໄດ້ ເອົາສັ້ນໆເນາະ. ຂອບມຸກຂອບໃຈຫຼາຍໆເດີ. ເວົ້າເບິ່ງດູນະ. ເວົ້ານຳເພິ່ນ ເວົ້າຕາມ ເວົ້ານຳຫຼັງເພິ່ນ. ຂອບມຸກຂອບໃຈຫຼາຍໆເດີ ທາງເອື້ອຍຈູດີ້ ທາງເອື້ອຍຈູດີ້ ທີ່ຊື້ ອັນ ສົມທົບຊື້ທີ່ໃຫ້ບໍ່ສິງເນາະ. ໂດຍ. ເວົ້າໄດ້ໄໝ? ເວົ້ານຳຫຼັງເພິ່ນ. ໄລ່ແຫຼະເນາະ. ເຮົາເວົ້າບໍ່ເປັນກໍບໍ່ເປັນຫຍັງດອກເນາະ. ເຮົາຈັ່ງໃຫ້ເພິ່ນ ໂດຍ ຂອບຄຸນ ຂອບຄຸນທີດຽວເລີຍກໍໄດ້. ໂດຍ ເອົາແບບນັ້ນກໍໄດ້ເນາະ. ກໍມີແຕ່ວ່າທາງສະບູນເນາະ ຂໍຂອບບຸນຂອບຄຸນທາງເອື້ອຍຈູດີ້ຫຼາຍໆເດີ ທີ່ໃຫ້ທາງສະບູນເປັນສະພານບຸນໃຫ້. ຂໍຂອບມຸກຂອບໃຈ ຂໍໃຫ້ຢູ່ດີມີແຮງເນາະ. ໂດຍ ສາທຸເນາະ. ທາງບໍ່ແຊນຕໍ່ບາດນີ້. ທາງບໍ່ແຊນກໍ ຫຼາຍບໍ່? ມີຢູ່ສາມທ່ານ. ໂອ້ ຫຼືວ່າທາງສະບູນກ່ອນກໍໄດ້ເນາະ. ທາງຂ້ອຍກ່ອນກໍໄດ້ເນາະ. ທາງຂ້ອຍມີຢູ່ສອງທ່ານ. ໂດຍ ທາງບໍ່ສິງລາວເວົ້າບໍ່ເປັນ ກໍຂ້ອຍຊິຂອບບຸນຂອບຄຸນແທນລາວເນາະ. ໂດຍ. ທາງສະບູນກໍຂໍຂອບບຸນຂອບຄຸນທັງແມ່ ແລ້ວກໍທັງອ້າຍເທ່ເນາະ ທີ່ວ່າໄວ້ວາງໃຈສະບູນໃຫ້ເປັນສະພານບຸນໃຫ້ ສົມທົບຊື້ທີ່ດິນໃຫ້ທາງບໍ່ສິງ. ຂໍໃຫ້ແມ່ກັບອ້າຍຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເດີ. ສາທຸ. ສາທຸ. ໂດຍ. ເນາະ. ທາງບໍ່ແຊນບາດນີ້ ເນາະ ທາງບໍ່ແຊນກໍມີຢູ່ສາມທ່ານພີ່ນ້ອງເອີຍເນາະ. ທ່ານທີໜຶ່ງກໍແມ່ນທາງແມ່ເພັດເນາະ. ໂດຍ. ສົມທົບເຂົ້າມາ 20,000 ບາດເນາະ. ແລ້ວກະທ່ານທີສອງແມ່ນທາງແມ່ເຄ ພໍ່ຈີເນາະ 10,000 ພີ່ນ້ອງເອີຍ. ແລ້ວກະທ່ານທີສາມ ເອີຍ ສີ່ທ່ານເດ້ ສີ່ທ່ານ ສີ່ທ່ານ ລືມ ບໍ່ໄດ້ຈົດຊື່ແມ່ນ. ຈົດໄວ້ນຳໃຈກໍໄດ້ເນາະ. ທ່ານທີສາມເນາະ. ໂດຍ. ສີ່ທ່ານເດ້ເນາະ. ໂດຍ. ເປັນທ່ານທີ ສີ່ໄດ້ຊະ. ບໍ່ ທ່ານສາມຍັງບໍ່ໄດ້ເອີ່ຍ. ດຽວໆ ຂ້ອຍໄລ່ໃໝ່ກ່ອນ ຂ້ອຍລືມເດ້ນີ້. ລາວເວົ້າຄວບຜົວເມຍເດ້. ແມ່ເພັດເນາະ. ທ່ານທີໜຶ່ງແມ່ນແມ່ເພັດເນາະ. ແມ່ນ. ທີສອງແມ່ນແມ່ເຄ ພໍ່ຈີເນາະ 10,000 ເນາະ. ໂດຍ. ແລ້ວກະທ່ານທີສາມ ແມ່ ວາສະໜາ ແມ່ວາສະໜາເນາະ. ໂດຍ. ຢູ່ທາງອັນ ແຄນາດາບໍ່? ແຄນາດານີ້ແຫຼະພີ່ນ້ອງເອີຍເນາະ. ໂດຍ. ແລ້ວກະທ່ານທີສີ່ແມ່ນເພິ່ນບໍ່ໄດ້ປະສົງອອກນາມເນາະ. ໂດຍ. ທ່ານທີສາມນະແມ່ນ ເອເນາະ. ເພິ່ນສົມທົບມາ 100 ກໍໄດ້ວ່າກັບ 150 ດອນພີ່ນ້ອງເອີຍເນາະ. ແຕກເປັນເງິນບາດມາຕາມຈຳນວນນັ້ນແຫຼະພີ່ນ້ອງເອີຍ. ອັນ ເພາະມັນສົມທົບກັນນະເນາະ ຂ້ອຍກໍຈັກຊິເວົ້າໄດ້ ມັນໃສ່ກັນເນາະ. ເອົາ ສົມທົບກັນຮຽບຮ້ອຍແລ້ວນະພີ່ນ້ອງເອີຍເນາະ. ໂດຍ ໂດຍ ກະຄລິບທີ່ຜ່ານມາ ບ່າວແສງກໍແຈ້ງໄວ້ກ່ອນໄດ້ແລ້ວນະ. ໂດຍ. ມັນພໍດີມັນລືມ ບໍ່ໄດ້ຈົດຊື່ໄວ້ນະພີ່ນ້ອງ ບໍ່ໄດ້ຈົດແຕ່ວ່າໄວ້ນະ. ແຕ່ວ່າເຮົາໄດ້ຍ້ອນມາ ເຮົາກໍແຈ້ງເປັນ ລວມໆໄວ້ເນາະ. ໂດຍ ໂດຍ ມື້ນີ້ ໂດຍ. ກໍພໍດີສີ່ທ່ານພີ່ນ້ອງເອີຍເນາະ. ໂດຍ. ເອົາ ຂໍທາງບ່າວແສງເອງກະຂໍຂອບຄຸນຂອບຄຸນທຸກທ່ານເດີເນາະ ທີ່ວ່າຮ່ວມເນາະ ສົມທົບເຂົ້າມາຊື້ທີ່ດິນຂອງທາງບ່າວສິງເນາະ ຈົນພໍພີ່ນ້ອງເອີຍ. ກະຂໍໃຫ້ຢູ່ດີມີແຮງທຸກທ່ານທຸກຄົນເດີເນາະ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຫວັງດັ່ງປາດຖະໜາເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີເນາະ. ອາຍຸໝັ້ນຂວັນຍືນ ບຸນທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ເຮັດໄດ້ສ້າງໃນຄັ້ງນີ້ເນາະ ກໍຖືວ່າເປັນຄັ້ງຍິ່ງໃຫຍ່ພີ່ນ້ອງເອີຍ. ກໍຂໍໃຫ້ໄປຮອດໄປເຖິງທາງທຸກທ່ານທຸກຄົນເນາະ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປເດີເນາະ. ໂດຍ ສາທຸ ເນາະ. ໂດຍ. ບໍ່ຈິດບັດນີ້ ທາງບໍ່ຈິດ ຊ່ອຍເຫື່ອຊ່ອຍແຮງ. ໂດຍ. ກິນເຂົ້າແລ້ວບັດນີ້ເນາະ. ໄດ້ກິນພ້ອມນີ້ແລ້ວບັດນີ້. ຕື່ນເຕັ້ນເດ້ພີ່ນ້ອງເອີຍ ກໍຈື່ໄດ້ຢູ່ແລ້ວ ແຕ່ວ່າມັນຕື່ນເຕັ້ນ. ແມ່ນ ຕື່ນເຕັ້ນ ເວລາ ເວລາເວົ້າທີ່ມັນຕື່ນເຕັ້ນນະ. ຊັ້ນບັດນີ້ ດີໃຈ ບຸນນັ່ງຫຼາຍກັນ ດີໃຈນຳພໍ່ສິງເພິ່ນບາດນີ້ເນາະ. ຍັງອີກໄດ້ບາດນີ້ ພິທີໜຶ່ງ. ຮະ ມີຫຍັງບາດນີ້? ໂຕນີ້. ໂອ້ ນີ້ ເອົາ ຂອບໃຈທັງບ່າວແສນເດີຊະເດີ ນີ້ ສຳລັບຂອງກິນເນາະ. ໂດຍ ຊື້ມາສູ່ກິນມື້ນີ້ເນາະ. ໂອ້ ເອົາ ໂດຍ. ແພງດອກ ລູກເມຍມາກິນແມ່. ຊື້ມາສູ່ກິນພີ່ນ້ອງເອີຍເນາະ. ໂດຍ ໂດຍ ຕອນນີ້ກໍຖືວ່າສຳເລັດແລ້ວເນາະ. ໂດຍ ກິນເຂົ້າກິນນ້ຳ. ກິນເຂົ້າກິນນ້ຳ. ໂດຍ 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 ໂດຍ. ຂອບໃຈທາງບ່າວແສນຫຼາຍໆ. ດີໃຈຢູ່ບໍ່? ດີໃຈຢູ່ເນາະ. ມັກບໍ່ທີ່ດິນຕອນນີ້? ມັກຢູ່. ມັກເນາະ. ມັກສຸດໃຈບໍ່? ຈັກວ່າມື້ອື່ນລາວບໍ່ໄດ້ນອນນຳຈັກ ມາຖາງບຸນໆ ຈັກ ມື້ໃດຊິມາຖາງ? ມື້ເຊົ້ານີ້ແຫຼະ ຂ້ອຍຊິພາມາຖາງນີ້. ລາວວ່າມັກສຸດໃຈລະ ທີ່ດິນບ່ອນນີ້ລາວວ່າ. ສຸດໃຈເນາະ. ໂດຍ ສຸດໃຈລາວແລ້ວ ມັນໃກ້ບ່ອນລາວຄຸ້ນເຄີຍເດ້ ບ່ອນຢູ່ບ່ອນເຄີຍພັກເຄີຍເຊົາເນາະ. ມາຮັກສາເດີ ວ່າຊິເດີ ບັດນີ້ເດີ ມື້ໃດວ່າງກໍຫາຜ້າຫາຫຍັງ ຫຼືວ່າຫາຫຍັງມາຖາງທຳຄວາມສະອາດ. ເກັບໄວ້ໃສກໍໂຕນີ້? ອັນນີ້ນະ ອັນນີ້ນະ ທາງຜູ້ໃຫຍ່ເນາະ ຫຼືວ່າທາງແມ່ເພັດ ເພິ່ນບອກໃຫ້ທາງບ່າວແສງເກັບມ້ຽນວ່າຊັ້ນ. ໂດຍ ໂດຍ. ໃບໂຕນີ້ນະ ເກັບໄວ້ສາມທີ່ວ່າລາວມີໝ່ອງພັກອາໄສ ເພາະວ່າຢ້ານມັນເຫ່ຍເນາະ. ແລ້ວເພາະວ່າມັນໝັ້ນຄົງເນາະ ການອີກຂັ້ນຕອນໜຶ່ງຢູ່ໄດ໋ນີ້ນະ. ແມ່ນ. ໂດຍ ແມ່ນ. ເຮົາກໍ ມັນກໍ ຖ້າວ່າລາວມີເລກສຳມະໂນຄົວຂອງລາວເອງ ກໍເຮົາກໍຄື ແມ່ນ ສິດຢູ່ກັບລາວເອງເລີຍຊີ້ນະ. ໂດຍ. ບັດນີ້ລາວຍັງບໍ່ທັນໄດ້ມີອັນນີ້ເດ້ ບໍ່ທັນມີໃບໂຕນີ້ເດ້. ໂດຍ. ສະແດງວ່າຄືໃຫ້ທາງບ່າວແສນນີ້ເກັບໄວ້ກ່ອນເນາະ. ເກັບໄວ້ກ່ອນ. ໂດຍ ໂດຍ. ເກັບໂຕນີ້ໄວ້ກ່ອນ. ເຫັນດີນຳເນາະ. ເຮົາກໍຍັງຊິໄປເອົາໃບຖ່າຍເອກະສານໄວ້ຢູ່ ຢ້ານມັນເຫ່ຍ ຢ້ານຖືກຝົນປຽກເນາະ. ຖ່າຍເອກະສານ ເຮົາໄປກັອບປີ້ໄວ້ຈັກສອງສາມໃບ ບ່າວແສນເດ້. ດຽວບ່າວແສນຈະເອົາໄປຖ່າຍໄວ້ເນາະ. ໂດຍ. ຖ່າຍໄວ້ເນາະ. ໂດຍ ຊັ້ນຈັ່ງໃດກໍມື້ນີ້ກໍຖືວ່າສຳເລັດເນາະ. ໂດຍ. ຈົບລົງພີ່ນ້ອງເອີຍ ການຊື້ດິນ ໄດ້ໃບອັນຊື້ຂາຍເປັນທີ່ຮຽບຮ້ອຍ. ເກັບຮັກສາໄວ້ໄດ້ບັດນີ້ເນາະ. ໂດຍ. ມີແຕ່ວ່າມື້ໃໝ່ຕໍ່ໄປກໍເຮົາກໍຈັ່ງມາຖາງມາແປງເນາະ. ໂດຍ ໂດຍ. ຍ້າຍໝ່ອງຢູ່ໝ່ອງເຊົາມາ. ຕອນນີ້ໄດ້ບໍ່ມີຫຍັງໝົດ. ໂດຍ. ຕອນນັ້ນບໍ່ມີຫຍັງ. ຊະພີ່ນ້ອງ ດຽວສະບຸນຂໍຕົວຈົບຄລິບກ່ອນເນາະ. ບໍ່ໄດ້ໃຊ້ ເພາະວ່າເຮົາຕຽມເອົາໄວ້ນະ. ອໍ. ເຮົາກໍບໍ່ ເອົາໄວ້ໃນລົດຫັ້ນແຫຼະ ເພື່ອມີອັນນັ້ນອີກ. ໂດຍ. ມັນຍັງ ຊັ້ນບັດນີ້. ໂດຍ ເອົາ ສະບາຍດີເດີເນາະ. ໂດຍ ສະບາຍດີບ່າວສິງ. ໂດຍ. ພີ່ນ້ອງເນາະ ທາງສະບຸນ ພີ່ນ້ອງ ຖືວ່າສຳເລັດເສັດສິ້ນເນາະ ການຊື້ທີ່ດິນໃຫ້ທາງບ່າວສິງ. ຕອນນີ້ກໍຈົບແລ້ວພີ່ນ້ອງເອີຍ ດີໃຈນຳລາວເນາະ. ທາງສະບຸນກໍບໍ່ມີຫຍັງຫຼາຍ ກໍຂໍຂອບບຸນຂອບຄຸນທາງແມ່ເນາະ ທີ່ເພິ່ນບໍ່ໃຫ້ອອກຊື່ສຽງລຽງນາມ ແລ້ວກໍທາງອ້າຍເທ່ເນາະ ທີ່ຈາກສະກົນນະຄອນ. ຂອບບຸນຂອບຄຸນຫຼາຍໆເດີ ທີ່ໄວ້ວາງໃຈສະບຸນເນາະ. ຂໍໃຫ້ ແມ່ ພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດສົມຄວາມມຸ່ງມາດປາດຖະໜາເດີແມ່ເດີ ໃຫ້ແມ່ອາຍຸໝັ້ນຂວັນຍືນ. ອຳລາພາຈາກໄປແລ້ວພີ່ນ້ອງ ພໍ້ກັນຄລິບໜ້າ ສຳລັບຄລິບນີ້ ສຳບາຍດີ.